ແລະນີ້ຄືໜຶ່ງໃນຕາດທີ່ໃຫຍ່ງາມອະລັງການເປັນອັນດັບຕົ້ນໆຂອງລາວໃຕ້ເລີຍ, ຕັ້ງຢູ່ປາກຊ່ອງ ແຂວງຈຳປາສັກ. ປະ ໄປປະຈົນໄພກັນກັບນ້ຳຕົກຕາດນ້ຳພາກ, ນ້ຳຕົກທີ່ຢາກໃຫ້ທຸກຄົນໄດ້ມາສຳຜັດ. ແລະເຮົາກຳລັງຈະຂຶ້ນໄປຕາດນ້ຳພາກກັນ. ມື້ທີ່ດາວມາ ບັນຍາກາດດີແຮງ, ມີໝອກປົກຄຸມຢູ່ທົ່ວເລີຍ, ໃຊ້ເວລາຍ່າງປະມານເກືອບ 2 ກິໂລແມັດ. ຍ່າງມາທາງພຽງໄດ້ໄລຍະໜຶ່ງ, ຫຼັງຈາກນີ້ແມ່ນເຮົາຕ້ອງໄດ້ປີນລົງໄປຫານ້ຳຕົກ. ໃຜທີ່ຢ້ານຄວາມສູງບໍ່ແນະນຳເດີ້ ເພາະອາດເປັນອັນຕະລາຍໄດ້. ຖືວ່າເມື່ອຍເອົາເລື່ອງເລີຍແຫຼະ. ໃຫ້ຄະແນນຄວາມຍາກຂອງຕາດນ້ຳພາກ 6 ເຕັມ 10. ເອີຍ ເຮົາຍ່າງມາໄດ້ປະມານ 1 ຊົ່ວໂມງ, ເຮົາກໍມາຮອດຕາດນ້ຳພາກຊັ້ນທີ 1 ແລ້ວ. ບ່ອນນີ້ຈະເປັນຫົວນ້ຳຕົກເນາະ, ວິວກໍຈະງາມປະມານນີ້ເລີຍ. ຫຼັງຈາກນັ້ນເຮົາກໍຕ້ອງໄດ້ຍ່າງລົງໄປອີກ ເພື່ອໄປຫານ້ຳຕົກຊັ້ນທີ 2 ແລະບ່ອນນີ້ແຫຼະ ຄືບ່ອນປາບຊຽນເລີຍກໍວ່າໄດ້ ເພາະທາງລົງຊັນແຮງ ຫຼິ້ນເອົາດາວຂາສັ່ນເລີຍແຫຼະ. ແລະນີ້ຄືຕາດນ້ຳພາກຊັ້ນທີ 2 ເຫັນສ່ຳນີ້ດາວກໍວ່າງາມແລ້ວໃດ໋ ແຕ່ເຮົາຍັງຕ້ອງຍ່າງລົງໄປອີກ ເພື່ອໄປຫານ້ຳຕົກຊັ້ນທີ 3 ແຕ່ການທີ່ເຮົາຈະແນມເຫັນນ້ຳຕົກທັງສາມຊັ້ນພ້ອມກັນໄດ້ ແມ່ນເຮົາຕ້ອງໄດ້ຍ່າງຂ້າມໄປອີກຟາກໜຶ່ງຂອງນ້ຳຕົກ ເພາະຟາກນີ້ແມ່ນຈະແນມບໍ່ເຫັນ. ໃຜມາກຽມໂຕປຽກໄດ້ເລີຍ ເພາະປຽກແນ່ນອນ. ຄວາມຈິງແລ້ວຕາດນ້ຳພາກນີ້ມີຫຼາຍກວ່າສາມຊັ້ນເນາະ ແຕ່ເຮົາລົງມາໄດ້ຮອດແຕ່ເທົ່ານີ້. ເອົາອີ່ຫຼີບໍ່ ຄືດາວບໍ່ເຄີຍເຫັນນ້ຳຕົກຢູ່ໃສລຽງກັນເປັນຊັ້ນງາມຂະໜາດນີ້ມາກ່ອນ. ການທີ່ເຮົາຍ່າງມາເມື່ອຍໆໄກໆ ແລ້ວມາເຈີກັບວິວແບບນີ້ນະ ຄຸ້ມຄ່າທີ່ສຸດ ແລະໃຜມາຕ້ອງໄດ້ຕິດຕໍ່ໄກກ່ອນເດີ້ ເພາະເພິ່ນຈະເປັນຄົນພາເຂົ້າມາ. ໃຜຊິມານ້ຳຕົກຕາດພາກຕ້ອງຕິດຕໍ່ຫາອ້າຍເພິ່ນ ເພາະວ່າຕ້ອງໄດ້ມີໄກພາເຂົ້າມາ ບໍ່ຊັ້ນເຂົ້າມາບໍ່ໄດ້. ແລະນີ້ກໍຄືຄວາມງາມ ແລະຄວາມອະລັງການຂອງນ້ຳຕົກຕາດນ້ຳພາກແຫ່ງນີ້. ໃຜມາປາກຊ່ອງລາວໃຕ້ກໍຢ່າລືມພາກັນມາແວ່ເດີ້. ບາຍບາຍ.